ບົດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳສຸພາສິດທີ່ວ່າ ໃຫ້ເຈົ້າເອົາຄວາມຮູ້ຫາກິນທາງຊອບ, ຄວາມຮູ້ມີຢູ່ແລ້ວ ກິນໄດ້ຊົ່ວຊີວາ. ປະເທດຊາດທີ່ແສນຮັກ ແລະ ຫວງແຫນຂອງປວງຊົນລາວທັງຊາດ ແລະ ຊາດແມ່ນສິ່ງທີ່ສັກກາລະບູຊາຂອງຄົນລາວ. ສະນັ້ນ, ຊາດຈະມີຄວາມກ້າວໜ້າໄດ້ນັ້ນ ກໍຕໍ່ເມື່ອທຸກຄົນໄດ້ໃຊ້ຄວາມຮູ້ຄວາມສາມາດ ແລະ ທັດສະນະຫຼັກໝັ້ນຄຸນສົມບັດຂອງຕົນເຂົ້າໃນວຽກງານຂອງຊາດ ດ້ວຍຄວາມຊື່ສັດສຸດຈະລິດ ແລະ ໃຫ້ຖືກຕ້ອງກັບຂັ້ນເທິງທີ່ມອບໝາຍໃຫ້. ດັ່ງນັ້ນ, ມັນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ໃຫ້ເຈົ້າເອົາຄວາມຮູ້ຫາກິນທາງຊອບ, ຄວາມຮູ້ມີຢູ່ແລ້ວ ກິນໄດ້ຊົ່ວຊີວາ. ມວນມະນຸດທີ່ເກີດຂຶ້ນມາຢູ່ບົນໜ້າໂລກນີ້, ໃຜໆກໍລ້ວນແລ້ວແຕ່ຕ້ອງການມີຄວາມຮູ້, ມີຊີວິດ, ມີອະນາຄົດທີ່ແຈ່ມໃສ, ຂາວສະອາດ ເພື່ອຫາລ້ຽງຊີບ, ກໍຄືລ້ຽງຊີວິດຂອງຄົນຢູ່ໃນສັງຄົມ ແລະ ປະເທດຊາດ ໃຫ້ມີຄວາມສຸກສະບາຍ, ມີຄວາມຈະເລີນຮຸ່ງເຮືອງ. ຢາກເຮັດໄດ້ຄືແນວນັ້ນ, ທຸກຄົນຕ້ອງສະແຫວງຫາສຶກສາຮ່ຳຮຽນ, ເອົາຄວາມຮູ້ມາປະດັບກາຍໃຫ້ກັບກາຍເປັນຄົນຮູ້ຜູ້ດີ ແລະ ມີອະນາຄົດອັນແຈ່ມໃສ. ບໍ່ພຽງແຕ່ເທົ່ານັ້ນ, ຄວາມຮູ້ຍັງເປັນສິ່ງສຳຄັນສຳລັບຄົນເຮົາໃນການປະກອບສ່ວນເຂົ້າໃນວຽກງານຕ່າງໆ. ເຖິງວ່າວຽກງານນັ້ນຈະຫຍຸ້ງຍາກສັບສົນພຽງໃດກໍຕາມ, ຖ້າຫາກມີຄວາມຮູ້ແລ້ວກໍສາມາດແກ້ໄຂວຽກງານນັ້ນລຸລ່ວງໄປດ້ວຍດີ. ດັ່ງນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ເງິນເຕັມຜາບໍ່ທໍ່ພະຍາເຕັມປູມ. ນີ້ກໍສະແດງໃຫ້ເຫັນວ່າບຸກຄົນຜູ້ທີ່ມີຄວາມຮູ້ ແມ່ນສາມາດແກ້ໄຂບັນຫາຕ່າງໆໄດ້. ສະນັ້ນ, ຄົນເຮົາເມື່ອມີຄວາມຮູ້ຄວາມສາມາດແລ້ວ, ຍັງຈະຕ້ອງມີທັດສະນະຄຸນສົມບັດອັນດີງາມ, ມີນ້ຳໃຈຊື່ສັດບໍລິສຸດປອດໃສຂາວສະອາດ ແລະ ຮູ້ມູນໃສ່ຄວາມຮູ້ທີ່ຮຽນຈົບມານັ້ນໃຫ້ຖືກຕ້ອງ. ເປັນຕົ້ນວ່າ ຮຽນຈົບວິຊາຄູກໍຕ້ອງໄປສິດສອນນັກຮຽນ ຕາມການແບ່ງປັນຂອງຂັ້ນເທິງທີ່ມອບໝາຍໃຫ້. ແຕ່ກົງກັນຂ້າມ, ມີບາງຄົນເມື່ອຮຽນຈົບວິຊາຊີບແລ້ວ ແມ່ນຍັງບໍ່ທັນເອົາຄວາມຮູ້ຂອງຕົນທີ່ຮຽນມານັ້ນ ໄປປະກອບສ່ວນເຂົ້າໃນວຽກລັດການຫຼວງໃຫ້ພັກລັດ, ພັດຍັງສວຍໂອກາດໃຊ້ຄວາມຮູ້ໄປໃນທາງທີ່ບໍ່ຖືກຕ້ອງ ເພື່ອຫາລ່ຳຫາລວຍໃສ່ຕົນເອງ ໂດຍບໍ່ຄິດເຫັນຜົນປະໂຫຍດສ່ວນລວມ, ເຊັ່ນວ່າ ມີບາງຄົນຮຽນຈົບຄູພາສາອັງກິດແລ້ວ, ແທນທີ່ຈະໄປສິດສອນໃຫ້ແກ່ນັກຮຽນ, ຊ້ຳພັດກົງກັນຂ້າມໄປເຮັດວຽກຢູ່ໂຮງແຮມ ຫຼື ບ້ານພັກ ຫຼື ນາຍພາສາ ແລະ ມີບາງຄົນຮ້າຍແຮງໄປກວ່ານັ້ນ, ພັດເອົາຄວາມຮູ້ຂອງຕົນໄປໃນທາງທີ່ຜິດກົດໝາຍບ້ານເມືອງ, ເປັນຕົ້ນແມ່ນຄ້າຂອງເຖື່ອນ, ຂອງຕ້ອງຫ້າມ, ຄ້າຢາເສບຕິດ ແລະ ອື່ນໆ. ຄົນຈຳພວກທີ່ກ່າວມານີ້ແມ່ນຄົນທີ່ເຫັນແກ່ຕົວ, ຫາລ່ຳຫາລວຍໃສ່ແຕ່ຕົນເອງ, ບໍ່ຄິດເຫັນສັງຄົມ ແລະ ປະເທດຊາດ. ຍ້ອນການກະທຳທີ່ບໍ່ຖືກຕ້ອງ, ຜົນສຸດທ້າຍກໍຖືກເຈົ້າໜ້າທີ່ຈັບກຸມຄຸມຂັງໃສ່ໂທດ, ດັ່ງຄຳເວົ້າທີ່ວ່າ ຄວາມຮູ້ຖ້ວມຫົວເອົາຕົວບໍ່ລອດ. ສະນັ້ນ, ຄົນເຮົາເມື່ອມີຄວາມຮູ້ຢູ່ແລ້ວ, ກໍຄວນເອົາຄວາມຮູ້ໄປປະກອບສ່ວນໃຫ້ປະເທດຊາດ, ໃຫ້ແກ່ສັງຄົມ, ຈະເປັນຄົນທີ່ມີຄຸນຄ່າໄດ້, ເພາະວ່າຄົນເຮົາເກີດມາຢູ່ໃນສັງຄົມ, ຕ້ອງອຸທິດຊີວິດເລືອດເນື້ອເຫື່ອໄຂໃຫ້ແກ່ປະເທດຊາດ, ພ້ອມນັ້ນກໍສ້າງຊື່ສຽງ ແລະ ຄຸນງາມຄວາມດີໄວ້ໃຫ້ແກ່ຊາດ. ສະນັ້ນ, ພວກເຮົາເປັນນັກຮຽນຄວນເອົາໃຈໃສ່, ຕັ້ງໃຈສຶກສາຮ່ຳຮຽນໃຫ້ຫຼາຍ. ຖ້າພວກເຮົາມີຄວາມຮູ້ແລ້ວ, ກໍຈະເຮັດໃຫ້ຊີວິດມີຄວາມສຸກສະບາຍ, ດັ່ງຄຳສຸພາສິດທີ່ວ່າ ຄວາມຮູ້ມີຢູ່ແລ້ວ ກິນໄດ້ຊົ່ວຊີວາ. ນີ້ກໍສະແດງໃຫ້ເຮົາເຫັນໄດ້ວ່າ ຄົນເຮົາເມື່ອມີຄວາມຮູ້ແລ້ວ ແມ່ນກິນບໍ່ໝົດ, ສົດບໍ່ແຫ້ງ ແລະ ບໍ່ທຸກບໍ່ຍາກ, ພ້ອມທັງເຮັດໃຫ້ຕົນເອງມີສະຫງ່າລາສີ, ມີຄົນຮັກແພງ ແລະ ເຄົາລົບນັບຖື. ຈາກການອະທິບາຍພິສູດຄຳສຸພາສິດມາຂ້າງເທິງນັ້ນ ເຫັນວ່າຖືກຕ້ອງ, ເພາະວ່າຄວາມຮູ້ຄວາມສາມາດແມ່ນມີຄວາມສຳຄັນ ແລະ ຈຳເປັນສຳລັບຊີວິດມະນຸດເຮົາໃຫ້ມີອະນາຄົດອັນສົດໃສ. ສະນັ້ນ, ພວກເຮົາເປັນນັກຮຽນຕ້ອງຝຶກຝົນຕົນເອງໃຫ້ກາຍເປັນຜູ້ທີ່ມີຄວາມຮູ້ຄວາມສາມາດ ແລະ ມີຄຸນສົມບັດດີ ເພື່ອປະກອບສ່ວນສ້າງສາພັດທະນາປະເທດຊາດໃຫ້ມີວັດທະນາຖາວອນ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ຊຽວສະຫວາດ ສິດທິໂສມ.